ສະບາຍດີທຸກຄົນ, ມື້ນີ້ຂ້ອຍມີເລື່ອງຫຼອນໆຈະມາເລົ່າສູ່ກັນຟັງ. ມີຢູ່ມື້ໜຶ່ງຂ້ອຍລະໄປວຽກ ລະກັບເຮືອນຕອນປະມານ 2 ໂມງກາງຄືນນີ້ແຫຼະ. ຕອນນັ້ນຂ້ອຍກະຂັບລົດກັບເຮືອນຕາມປົກກະຕິຂອງຂ້ອຍໃນທຸກໆມື້ໃດ໋. ແຕ່ບັງເອີນມື້ນັ້ນຂ້ອຍລະຂີ່ລົດໄປ ລະເຫັນຜູ້ຍິງຄົນໜຶ່ງໃສ່ເສື້ອສີຂາວ ລະຢືນຢູ່ແຄມທາງຫັ້ນນະ. ແຖມເພິ່ນກະໂບກມືໃຫ້ເຮົາຈອດອີກ. ຂ້ອຍລະຄິດໃນໃຈວ່າ ເພິ່ນໜ້າຈະຕ້ອງການຄວາມຊ່ວຍເຫຼືອອີ່ຫຍັງແບບນີ້ນະ. ຕອນນັ້ນຂ້ອຍກະບໍ່ເຂົ້າໃຈຕົວເອງຄືກັນ. ຕອນນັ້ນຂ້ອຍກະຈອດໃດ໋ ຈອດໄດ້ລົມ ເພິ່ນກະວ່າເພິ່ນຂໍຕິດລົດໄປນຳ ເພິ່ນຈະໄປລົງໃກ້ໆນີ້. ຂ້ອຍກະເລີຍບໍ່ໄດ້ຄິດຫຍັງຫຼາຍ ກະເລີຍໃຫ້ເພິ່ນນະຂີ່ລົດໄປນຳເຮົາຕອນນັ້ນ. ລະຫວ່າງທີ່ກຳລັງຂີ່ລົດໄປນະ ຂ້ອຍກະເຫັນນ້ອງຜູ້ຍິງຜູ້ນັ້ນ ລາວເປັນຄົນທີ່ມິດໆນະທຸກຄົນ, ກົ້ມໜ້າລະເຮັດໜ້າເສົ້າໆ ບໍ່ລົມບໍ່ຫຍັງນະ, ກົ້ມໜ້າຢູ່. ເອົ້າ ຂ້ອຍກະເລີ່ມເອະໃຈແລ້ວ ມັນແປກໆນະ. ດ້ວຍຄວາມທີ່ເຮົາເປັນຄົນຂັບລົດເດ້ເນາະ ສາຍຕາເຮົາກະຄືຕ້ອງເບິ່ງໄປທາງໜ້ານະ. ແລ້ວຂ້ອຍກະໄດ້ຖາມນ້ອງເພິ່ນໄປວ່າ ເອົ້າ ເປັນຫຍັງຄືກັບເຮືອນເດິກແທ້ ອີ່ຫຍັງປະມານນີ້ນະ. ແລ້ວນ້ອງເພິ່ນກະບໍ່ໄດ້ຕອບເລີຍທຸກຄົນ. ກະໄດ້ຖາມ ຖາມໄປສອງສາມເທື່ອຫັ້ນແຫຼະ ນ້ອງເພິ່ນກະບໍ່ຕອບ. ຂ້ອຍກະເລີຍຫັນມາ ປາກົດວ່າເບິ່ງລະ ນ້ອງເພິ່ນລະບໍ່ເຫັນແລ້ວນະທຸກຄົນ, ບໍ່ຮູ້ວ່າໄປໃສ ຫາຍແວັບໄປເລີຍ. ຕອນນັ້ນກະຄືຂົນໜາວຂ້ອຍກະຄືແຕກເລີຍນະທຸກຄົນ. ຂ້ອຍກະຄິດໃນໃຈລະວ່າມັນຕ້ອງແມ່ນນະ. ຂ້ອຍກະເລັ່ງລົດໄປເລີຍ ເລັ່ງໄປຈົນໄປຮອດເຮືອນນະ. ຈາກນັ້ນຕື່ນເຊົ້າມາ ຂ້ອຍກະໄດ້ເອົາເລື່ອງລາວທັງໝົດທີ່ຂ້ອຍເຈີໃນຕອນກາງຄືນມາເລົ່າໃຫ້ຜູ້ເຖົ້າໄດ້ຟັງ. ເພິ່ນກະໄດ້ບອກຂ້ອຍວ່າ ໂອ້ ແຕ່ກ່ອນແຖວນັ້ນນະ ມັນມີຜູ້ຍິງເດີ ຕົກລົດຕາຍ ເພິ່ນວ່າ. ເຊິ່ງຜູ້ຍິງຄົນນັ້ນກະໄດ້ມາຫຼອກມາຫຼອນຫຼາຍຄົນລະ ທີ່ຂີ່ລົດໄປໆມາໆ. ຕອນນັ້ນຂ້ອຍກະຕົກໃຈເລີຍນະ. ນັບຕັ້ງແຕ່ນັ້ນມາ ຕອນປະມານ 1 ໂມງຂຶ້ນໄປ ຂ້ອຍກະບໍ່ຂີ່ລົດໄປແຖວໆນັ້ນອີກເລີຍນະ. ສຳລັບຜູ້ໃດທີ່ມັກຂີ່ລົດຂີ່ລາງໃນຕອນກາງຄືນ ກະໃຫ້ລະມັດລະວັງເດີທຸກຄົນເດີ. ຫວັງວ່າຈະບໍ່ເຈີຄືຂ້ອຍ.